ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ກໍຊິພາໄປເບິ່ງພະນຽດເຮົາທຸກຄົນເອີຍ ເກາະໄວ້ຢູ່ຫັ້ນ. ມື້ວານນີ້ເຮົາບໍ່ໄດ້ຕໍ່ ນົກກົງຫົວຈຸກມາສອງໂຕທຸກຄົນ. ມື້ນີ້ລອງໄປເກາະຢູ່ຫັ້ນນະ ເກາະແຕ່ເຊົ້າໄປເບິ່ງ ຄືວ່ານົກເຮົາກໍມິດໆຢູ່ ຕອນຊ່ວງໜຶ່ງຄືວ່າຮ້ອງດີໆຢູ່. ໂອ້ ອ້າວ ບໍ່ສະບາຍທຸກຄົນເອີຍ. ເອົ້າ ຈັດແລ້ວທຸກຄົນ ຈັດແລ້ວ ເບິ່ງ ເອົ້າ ຮະ ຈັດອີກແລ້ວທຸກຄົນ. ຖືກນົກຫຍັງວະ? ອ້າວ ທຸກຄົນເອີຍ ມັນມາອີກແລ້ວ. ຖືກແລ້ວ ຖືກແລ້ວທຸກຄົນ ຈັດເພິ່ນແລ້ວ ຈັດເພິ່ນແລ້ວ. ໂອ້ ຜິດຄິວແລ້ວກໍນີ້ນະທຸກຄົນ. ແວກໆ ແວກໆ ຢູ່ຫັ້ນ ຮະ ຮະ ທຸກຄົນເອີຍ ສົມພໍນົກເຮົາບໍ່ຮ້ອງທຸກຄົນເອີຍ. ພໍແລ້ວ ນົກເຮົາບໍ່ຮ້ອງ ຈັດດົກແຕງອີກແລ້ວ. ເອົ້າ ຈັດດົກແຕງທຸກຄົນເອີຍ. ເບິ່ງເປະ ໂອ້ ຕີນເລືອດອອກຢູ່ດົກແຕງ. ເບິ່ງເຮົາ ມື້ນັ້ນກະເອົາໄປລ້ຽງກະບໍ່ກິນອັນນັ້ນເນາະທຸກຄົນ ດົກແຕງນະ ບໍ່ກິນຫົວອາຫານ. ໂອ້ ມັນເປັນຫຍັງອັນ ໂອ້ ປາກເປັນອັນນີ້ຢູ່ ຄົນເອີຍ ເບິ່ງດູ ເປັນອີ່ຫຍັງວະ? ໂອ້ ປາກເປັນຕຸ່ມເປັນນັ້ນຢູ່ທຸກຄົນເອີຍ ເປັນຜູ້ ເບິ່ງດູນີ້ ນີ້ ຜິດຄິວເນາະທຸກຄົນ. ອໍ ສອງແຕ້ມແລ້ວເດ້ ຕໍ່ຢູ່ນີ້ຖືກດອກແຕງນະທຸກຄົນເດ້. ສອງແຕ້ມ ແຕ້ມນີ້ແຫຼະ ຜິດຄິວແລ້ວທຸກຄົນເດ້. ມື້ວານນີ້ປະມານ 2-3 ໂມງ ນົກກົງຫົວຈຸກຂຶ້ນມາສອງໂຕ ເຮົາເລີຍບໍ່ໄດ້ເກາະເນາະມື້ວານນີ້. ມື້ນີ້ເຮົາລອງມາເລາະ ມາລັດເກາະແຕ່ເຊົ້າ ຢູ່ຫວ່າງກົກຫວ່າງຖືກນົກດົກແຕງມື້ນັ້ນນະ. ມື້ນັ້ນກໍຖືກໂຕໜຶ່ງ ແຕ່ເຮົາບໍ່ໄດ້ຖ່າຍຄລິບໄວ້ເນາະ. ມື້ນີ້ລະຄິດວ່າຖືກກົງຫົວຈຸກໄດ໋ ດົກແຕງມາຊ້ຳ. ເບິ່ງ ເຮົາຊິບໍ່ເອົາເນາະໂຕນີ້ເນາະທຸກຄົນ. ເບິ່ງປາກມັນເປັນແນວນັ້ນຢູ່. ມັນມີໝາກອັນນີ້ນະທຸກຄົນ ມັນມາກິນໝາກດອກໄມ້ອັນນີ້ ໝາກດຳໆນີ້ເດ້ ນີ້ເດ້ ກົກຕ່ຳໆນີ້ເດ້ ມັນມາກິນຢູ່ນີ້ແຫຼະ. ເອົາ ເຮົາກໍຊິປ່ອຍມັນທຸກຄົນເອີຍ. ເອົາ ໄປຊະເດີ. ເອົາ ເຮົາກໍຊິປ່ອຍມັນແຫຼະທຸກຄົນເອີຍ. ບໍ່ເອົາເນາະໂຕນີ້ ມັນບໍ່ນະ ມັນບໍ່ງາມທຸກຄົນເອີຍ. ວ່າແຫຼະ ມັນເປັນຕຸ່ມຢູ່ ຂາກໍບາດຢູ່ນີ້. ໂອ້ຍ ຕໍ່ນົກອັນໜຶ່ງ ຖືກນົກອັນໜຶ່ງເນາະ. ໄປ ໄປ ພັນຕີນຢູ່ທຸກຄົນເອີຍ ຄອງຕີນມັນຢູ່. ເອົາ ທຸກຄົນເອີຍ ປ່ອຍເລີຍເດີ. ເອົາ ໄປ ຮະ ໂອ້ ສັດເຂົ້າປ່າພຸ້ນເລີຍ. ເກາະໄວ້ຄືເກົ່າກ່ອນເດີທຸກຄົນເດີ. ເກາະ ຫາງກໍເກາະຂຶ້ນໄວ້ເນາະ. ດຽວຖືກນົກກົງຫົວຈຸກທຸກຄົນ ຖືກດົກແຕງ ຖືກດົກແຕງຊ້ຳເນາະ. ເກາະກ່ອນທຸກຄົນເອີຍ. ຕໍ່ຂຶ້ນຄືເກົ່າ ບາງເທື່ອແລງໆມັນມານະ ດົກແຕງມັນມາກິນໝາກເນາະ ມັນເລີຍຖືກເນາະ. ຢ້ານມັນເຫັນໝາກກ້ວຍນະ ນີ້ ເຮົາໃສ່ໝາກກ້ວຍໃຫ້ນົກເຮົາກິນເນາະ ມັນລົງ ມັນເລີຍລົງ. ເກາະໄວ້ຢູ່ຫຼັງບ້ານນີ້ທຸກຄົນ ເກາະໄວ້ຢູ່ນີ້. ສົມພໍເລີຍນົກເຮົາມິດໆ ຖືກນົກແຕງ ແຕ່ມັນກໍບໍ່ໄດ້ຕື່ນແຮງເນາະ ນົກເຮົານະ. ມັນເຄີຍຖືກນົກ ຖືກສາມສີ່ໂຕແຫຼະ ຖືກນົກແຕນແວ່ນ ນົກອັນນີ້ ແລ້ວກໍນົກໃຫຍ່ໆຫັ້ນ ໄດ້ແຕ່ໂຄນນົກໃຫຍ່ຫັ້ນ. ອ່ະ ເສື້ອ ແລ້ວຈຶ່ງມາເບິ່ງອີກເນາະທຸກຄົນ. ອ່ະ ນີ້ ຮ້ອງເລີຍເດ້. ແຕ່ທຳມະດາມັນກໍຮ້ອງນີ້ ມັນຖືກ ເຮົາກໍສົງໄສຢູ່ວ່າຄືບໍ່ຮ້ອງວະ. ໂຕນົກໂຕນັ້ນກະມີ FC ຫຼາຍໆທັກມາເນາະ ນົກໂຕ ອີກໂຕໜຶ່ງເຮົາເກາະໄວ້ທາງໜ້າບ້ານເຮືອນຫັ້ນ. FC ຝັ່ງລາວຝັ່ງໄທແຊັດມາຫຼາຍ ຢາກໄດ້ຢູ່. FC ຝັ່ງລາວກໍທັກມາວ່າຢາກໄດ້ ເກາະເລີຍ. ເລີ່ມຮ້ອງອີກແລ້ວ ປົດນົກດອກແຕງອອກ ແລ້ວກະບິນເຂົ້າປ່າເຫຼົ່ານ້ອຍໆແຫຼະ ດອກແຕງ. ເອົາ ທຸກຄົນ ແລ້ວຈຶ່ງມາລຸ້ນເບິ່ງນຳກັນເນາະ ວ່າມັນຊິມາຫຼືບໍ່ມາ ນົກກົງຫົວຈຸກນະ ຕອນແລງເນາະ. ຜິດຄິວ ຜິດຄິວໄປຄິວໜຶ່ງແຫຼະ. ຕອນນີ້ກໍແລງແລ້ວທຸກຄົນເອີຍ ນີ້ ມາເບິ່ງໂຕນົກໂຕນີ້ ແລ້ວຈຶ່ງໄປເບິ່ງພະນຽດເຮົາເນາະ ຢູ່ຫຼັງພຸ້ນເນາະ. ໂຕນີ້ໂຕເຮົາ ໂຕ FC ຖາມມາຫຼາຍເນາະ. ນີ້ ຫາງຍາວປະມານສອງຂໍ້ມືແຫຼະທຸກຄົນເອີຍ. FC ຝັ່ງລາວຝັ່ງໄທ ຝັ່ງໄທກະທັກມາຫຼາຍເນາະ ວ່າຢາກໄດ້ນະ ກັບຢາກໄດ້ນົກຂາວເນາະ ນົກເຜືອກເນາະ FC ຝັ່ງໄທ ນົກເຜືອກພຸ້ນແຫຼະ. ສ່ວນຫຼາຍເຮົາກະຂາຍໃຫ້ຫວຽດເນາະ ເພາະວ່າເຮົາຢູ່ໃກ້ຫວຽດນາມນະ ຫວຽດເຂົາມາຊື້ງ່າຍເນາະ ເຂົາມາຊື້ມາຈັບເອົາຈຳເຮືອນເລີຍ ແຕ່ວ່ານົກມັນຢູ່ເຮືອນທີມງານພຸ້ນ ນົກເຜືອກນົກນັ້ນນະ ກະຍັງບໍ່ຫຼາຍແຫຼະ ຍັງປະມານຫ້າຫົກໂຕດອກ ກະຊິເບິດແຫຼະ. ແລະ ນົກເຮົາກະບໍ່ໄດ້ເອົາມາໄວ້ຢູ່ເຮືອນເຮົາ ເພາະວ່າມີແມວ ແມວຈົກແມວກິນເສຍຫາຍໝົດນົກ. ເອົາໄວ້ຢູ່ນີ້ ມົດແດງທຸກຄົນ ມົດແດງມາເລີຍ ໄຕ່ມາເລີຍ ໄຕ່ມາເລີຍ. ມັນມາ ມັນຫອມຫົວອາຫານນະ ມັນຊິມາຈື່ນົກເຮົາໄດ້ຈັກໜ້ອຍນີ້. ເນຍ ກະໂຕນີ້ແຫຼະທຸກຄົນເອີຍ ໂຕນີ້ແຫຼະເນາະ ນີ້ ກຳລັງງາມແຫຼະ ນ້ຳກະໝົດແລ້ວເບາະ. ກໍຍັງແບ່ງຢູ່ເດີທຸກຄົນ ໂຕມັກເນາະ ໃຜມັກເນາະນີ້. ໄປເບິ່ງນົກຢູ່ຫຼັງເຮືອນກ່ອນ ແລງແລ້ວເນາະ ໄປເອົາມາກ່ອນ. ເບິ່ງເນາະທຸກຄົນເນາະ ມື້ນີ້ຈັກມາຫຼືບໍ່ມາ ເຮົາກະບໍ່ສະບາຍ ນອນທຸກຄົນເອີຍ ນອນຫາກະຕື່ນ. ຕອນເຊົ້າກໍມາເບິ່ງແຫຼະ ຖືກດອກແຕງເຮົາກໍປ່ອຍເນາະ ຖືກນົກດອກແຕງເຮົາກໍປ່ອຍ ເພາະວ່າມັນບໍ່ງາມ ແຄ່ປາກມັນເປັນຕຸ່ມ ຂາເປັນຕຸ່ມນະ ແຄ່ນັ້ນເຮົາກໍລ້ຽງ ເຮົາວ່າຊິເອົາລ້ຽງໄວ້ໃຫ້ນົກຕໍ່ເນາະ ເຮົາກໍໄດ້ເທື່ອໜຶ່ງແຫຼະ ແຕ່ວ່າມັນກະອັນນັ້ນເນາະ ລ້ຽງບໍ່ໄດ້ທຸກຄົນ ມັນບໍ່ກິນໝາກກິນຫົວອາຫານນະ. ໂຕໄດ້ມື້ນີ້ກໍວ່າຊິອັນນັ້ນແຫຼະ ແຕ່ວ່າເຫັນມັນເປັນອັນນັ້ນເຮົາກໍປ່ອຍເນາະ. ໂອ້ ນົກບໍ່ມາຊ້ຳທຸກຄົນເອີຍ ບໍ່ມາຊ້ຳເນາະ. ເດ ຫວັງນົກດອກແຕງມາກິນ ກົກນີ້ ມັນເປັນໝາກກຳໆຢູ່ທຸກຄົນເອີຍ ໝາກມັນເປັນດອກໄມ້ນະ ດອກໄມ້ກໍຂິວຢູ່ດອກ ຂິວໆຢູ່. ຈະໃຫ້ເບິ່ງໝາກມັນເນາະ ໝາກນີ້ ເດ້ທຸກຄົນ ນີ້ແຫຼະ ເດ້ ເປັນໝາກກຳໆນີ້ ມາກິນນີ້ ນີ້ ມັນມາກິນນະ ນີ້ ຫຼາຍຢູ່ ກຳລັງສຸກກໍມີ ແຕ່ວ່າຂິວ ເດ້ ດອກມັນກໍດອກແດງ ຢາກຄືໝາກແຂ້ນນີ້ນະ ນີ້ ໂອ້ ແຖວພວກກໍຈະ ຍິນສຽງນົກຮ້ອງ ແລ້ວກໍມາກິນໝາກນີ້ ແລ້ວກໍມາໂຕນລົງນີ້ທຸກຄົນ ນົກດົກແຕງນະ. ນົກປ່າບໍ່ມາແລ້ວທຸກຄົນເອີຍ ມື້ນີ້ ກະຊິໄດ້ກູ້ແລ້ວທຸກຄົນເອີຍ ນົກປ່າບໍ່ມາເລີຍເດ້. ຢູ່ນຳເຮົາຫົວບໍ່ແຕກ ມື້ຕອນອ້າຍເຮົາເອົາໄປແລ້ວເອົາມາສົ່ງ ຫົວເປີກຢູ່. ໄປ ເອົາເສື້ອຕຸ້ມມັນ ແບບເຮົານັ້ນແຫຼະ ເອົາເສື້ອຕຸ້ມໃນນີ້ນະທຸກຄົນ ຕຸ້ມໃນນີ້ ຊິໄປເກາະໄກ່ດຽວກັບໂຕນັ້ນເລີຍເນາະ. ຊິເອົານົກໂຕນີ້ໄປເກາະແຄມນົກໂຕນັ້ນທຸກຄົນ ມື້ຈຶ່ງປ່ຽນໃຫ້ມັນ ໜາມໂຕນັ້ນກໍໝົດແລ້ວ ໂຕນີ້ກໍໝົດໜາມ. ເອີ ມັນເຫັນຢູ່ເດີ. ແວດແວດແວດ ເສຍດຽວຢູ່ເດ້. ມົດແດງຫຼາຍໂພດທຸກຄົນ ຢູ່ບ່ອນນີ້ມົດແດງຫຼາຍ ເອົາມາເກາະໄວ້ພີ້ຊະ. ມົດແດງຊິສອຍແລ້ວນົກໂຕນັ້ນ. ປະໄວ້ນີ້ດົນ ແຕ່ເຊົ້າມົດແດງຈືດລະ. ຖືວ່າແຫ່ເດ້ທຸກຄົນ ໂຕນີ້ຖືວ່າແຫ່ເດ້. ນົກຕໍ່ເຮົາກໍຍັງເອົາຄຸນເຕີບ ໂຕນີ້ມັນລະແຫ່ ແຕ່ວ່າຫາງກະປົ່ງເນີ້ຍ ປົ່ງງາມແລ້ວ ເຕັມແລ້ວ. ຄັນ FC ຄົນໃດສົນໃຈກະ FC ຢູ່ຈຳປາສັກບອກເຮົາຝາກໄປໃຫ້ ແຕ່ເຮົາບໍ່ມີເງິນຝາກເນາະ ແຕ່ຢາກໄດ້ມາເອົາຢູ່ເຮືອນເລີຍທຸກຄົນເອີຍ. ເອົາ ຄລິບນີ້ກະຊິປະມານນີ້ແຫຼະທຸກຄົນ ກະຕໍ່ນົກກະໄດ້ແຕ່ນົກແຕງໂຕດຽວ ເຮົາກະປ່ອຍໄປເນາະ. ກະຝາກ FC ທຸກຄົນເຂົ້າມາເບິ່ງ ກົດໄລກົດແຊແດ່ເນາະ. ເຈີກັນຄລິບໜ້າທຸກຄົນເດີ.